ແປຄຳວ່າ ຢາງຈຶງ ເປັນພາສາລາວ. Dịch từ dáng chừng sang tiếng Lao. ສະບາຍດີໝູ່ເພື່ອນທຸກໆຄົນ. ມື້ນີ້ ຕຽງລາວຕຽງຫວຽດ ຈະນຳສະເໜີແດ່ໝູ່ເພື່ອນ ວິດີໂອກ່ຽວກັບການແປຄຳວ່າ ຢາງຈຶງ ເປັນພາສາລາວ. ຢາງຈຶງ ສະແດງເນື້ອໃນຄາດເດົາຢ່າງລະມັດລະວັງ, ອີງໃສ່ຮູບຊົງພາຍນອກ. ຄວາມໝາຍຄືກັນກັບ ກໍແວະຍື ເບິ່ງຄືວ່າ. ແປເປັນພາສາລາວແມ່ນ ເບິ່ງຊົງວ່າ. ຕົວຢ່າງ, Bác ấy dáng chừng như còn băn khoăn điều gì, chưa hoàn toàn ủng hộ ý kiến của chúng ta. Bác ấy dáng chừng như còn băn khoăn điều gì, chưa hoàn toàn ủng hộ ý kiến của chúng ta. Bác ລຸງ, ấy ນັ້ນ, bác ấy ລຸງນັ້ນ ຫຼືວ່າລາວ, ໃນນີ້ເຮົາແປເປັນລຸງນັ້ນ. Dáng chừng ເບິ່ງຊົງວ່າ, như ຄື, còn ຍັງ, băn khoăn ໜັກໃຈ, điều ສິ່ງ, gì ໃດ, điều gì ສິ່ງໃດໜຶ່ງ. ໃນນີ້ເຮົາຕື່ມຄຳວ່າໜຶ່ງໃສ່ເນາະ, điều gì ຄັນແປເປັນສິ່ງໃດເຂົ້າໃນບໍລິບົດຄືວ່າຢາກຂາດ ສິ່ງໃດໜຶ່ງ ທຽບເທົ່າກັບຄຳວ່າ điều gì đó ເນາະ. Chưa ຍັງ, hoàn toàn ສົມບູນ, ủng hộ ສະໜັບສະໜູນ, ý kiến ຄຳເຫັນ, của ຂອງ, chúng ta ພວກເຮົາ. Bác ấy dáng chừng như còn băn khoăn điều gì, chưa hoàn toàn ủng hộ ý kiến của chúng ta. ລຸງນັ້ນເບິ່ງຊົງວ່າຄືຍັງໜັກໃຈສິ່ງໃດໜຶ່ງ, ຍັງບໍ່ທັນສະໜັບສະໜູນຄຳເຫັນຂອງພວກເຮົາຢ່າງສົມບູນ. Bác ấy dáng chừng như còn băn khoăn điều gì, chưa hoàn toàn ủng hộ ý kiến của chúng ta. ລຸງນັ້ນເບິ່ງຊົງວ່າຄືຍັງໜັກໃຈສິ່ງໃດໜຶ່ງ, ຍັງບໍ່ທັນສະໜັບສະໜູນຄຳເຫັນຂອງພວກເຮົາຢ່າງສົມບູນ. ນອກຈາກນັ້ນ, dáng chừng ຍັງມັກທຽບຄູ່ກັບ thì phải ຢູ່ທ້າຍປະໂຫຍກ. ແປເປັນພາສາລາວແມ່ນ ເບິ່ງຊົງວ່າ ຈ້ຳໆໆ ແມ່ນບໍ່? ຕົວຢ່າງ, dáng chừng họ lại sai hẹn thì phải. Dáng chừng họ lại sai hẹn thì phải. Dáng chừng thì phải ເບິ່ງຊົງວ່າ ຈ້ຳໆໆ ແມ່ນບໍ່? Họ ເຂົາ, lại ອີກ ຫຼືວ່າພັດອີກ, ກໍລະນີນີ້ແປເປັນອີກ. Sai ຜິດ, hẹn ນັດ, sai hẹn ຜິດນັດ. Dáng chừng họ lại sai hẹn thì phải. ເບິ່ງຊົງວ່າເຂົາຜິດນັດອີກແມ່ນບໍ່? Dáng chừng họ lại sai hẹn thì phải. ເບິ່ງຊົງວ່າເຂົາຜິດນັດອີກແມ່ນບໍ່? ວິດີໂອນີ້ນຳສະເໜີພຽງສອງຕົວຢ່າງຂອງຄຳວ່າ dáng chừng ໃນວັດຈະນານຸກົມຫວຽດລາວ ໂດຍ ລຣ ພອນສະຫວັນ ຈັນທະວົງ ສະບັບປີ 2025 ທີ່ຈະໄດ້ວາງຈຳໜ່າຍໃນໄວໆນີ້. ຈະມີອີກຫຼາຍຕົວຢ່າງກ່ຽວກັບຄຳວ່າ dáng chừng. ຖ້າເພື່ອນໆ ແລະ ນ້ອງໆ ສົນໃຈ ກໍສາມາດຕິດຕໍ່ສອບຖາມໄດ້ທີ່ອີເມວ dankimlanphonsavan@gmail.com ຫຼືເບີວັອດແອັບ 8562055641272. ຖ້າເພື່ອນໆ ແລະ ນ້ອງໆ ຕ້ອງການຄວາມໝາຍຂອງແຕ່ລະຄຳໃນຕົວຢ່າງອື່ນ, ເຮົາສາມາດສອບຖາມໄດ້ໃນຄອມເມັນຂອງວິດີໂອນີ້. ຂ້າພະເຈົ້າຈະພະຍາຍາມຕອບໃນເວລາອັນສັ້ນທີ່ສຸດ. ຕົວຢ່າງ, Giảng chứng anh bận lắm phải không? Giảng chứng anh bận lắm phải không? ເບິ່ງຊົງວ່າອ້າຍຄາຫຼາຍແມ່ນບໍ່? ເບິ່ງຊົງວ່າອ້າຍຄາຫຼາຍແມ່ນບໍ່? Giảng chứng ເບິ່ງຊົງວ່າ anh ອ້າຍ bận ຄາ lắm ຫຼາຍ phải ແມ່ນ không ບໍ່ ຫຼືວ່າບໍ່, ໃນນີ້ເຮົາແປເປັນບໍ່ phải không ແມ່ນບໍ່? Giảng chứng anh bận lắm phải không? ເບິ່ງຊົງວ່າອ້າຍຄາຫຼາຍແມ່ນບໍ່? Giảng chứng anh bận lắm phải không? ເບິ່ງຊົງວ່າອ້າຍຄາຫຼາຍແມ່ນບໍ່? ໃນຕົວຢ່າງຂອງຄຳ giảng chứng ແລະ ຮູບແບບອື່ນ giảng chứng thì phải ມີຄຳວ່າ anh ແປວ່າອ້າຍ, bác ấy ລຸງນັ້ນ ຫຼືວ່າລາວ, chúng ta ພວກເຮົາ, anh ấy ອ້າຍນັ້ນ ລາວ, cô ấy ເອື້ອຍນັ້ນ ລາວ, họ ເຂົາ ພວກເຂົາ ເປັນຄຳສັບພະນາມບອກບຸລຸດ ເຊິ່ງຂ້າພະເຈົ້າໄດ້ນຳສະເໜີໃນວິດີໂອ Đại từ nhân xưng trong tiếng Lao ຊ່ອງ Tiếng Lao Tiếng Việt. ພວກທ່ານສາມາດເຂົ້າເບິ່ງໄດ້ເນາະ ຫຼືວ່າສະແກນທີ່ QR code ນີ້ກໍໄດ້. ຄຳວ່າ của ກໍມີວິດີໂອເຊັ່ນກັນ. ສະຫຼຸບແລ້ວ, ວິດີໂອໄດ້ນຳສະເໜີຄວາມໝາຍຂອງຄຳວ່າ giảng chứng ແລະ giảng chứng thì phải. ເມື່ອແປເປັນພາສາລາວແມ່ນ ເບິ່ງຊົງວ່າ ແລະ ເບິ່ງຊົງວ່າ ຈ້ຳໆໆ ແມ່ນບໍ່? ພ້ອມດ້ວຍສອງຕົວຢ່າງບໍລິບົດ ແລະ ຄວາມໝາຍລະອຽດຂອງແຕ່ລະຄຳ. ເພື່ອນໆສາມາດເບິ່ງວິດີໂອອື່ນໆຕື່ມກ່ຽວກັບພາສາລາວ, ພາສາຫວຽດທີ່ຊ່ອງ Tiếng Lao Tiếng Việt ແລະ ກໍຢ່າລືມແຊ, ສະໝັກ, ກົດໄລ້, ກົດກະດິ່ງ ເພື່ອສະໜັບສະໜູນເຜີຍແຜ່ Channel ແລະ ຈະໄດ້ຮັບການແຈ້ງເຕືອນເມື່ອພວກເຮົາລົງວິດີໂອໃໝ່. ຂອບໃຈເພື່ອນໆທຸກໆຄົນ. ຂໍຂອບໃຈ.